ສະບາຍດີພີ່ໆ FC ທຸກຄົນເນາະ, ມື້ນີ້ກໍມາພົບກັບຊ່ອງນ້ອງຟ້າສາວລາວ. ມື້ນີ້ນະທຸກຄົນ ຟ້າກໍຈະມາເວົ້າເລື່ອງຫົວຂໍ້ກ່ຽວກັບ ເປັນຫຍັງເນາະ ຄົນລາວເຖິງມັກໄປເຮັດວຽກຢູ່ປະເທດໄທ ຄືແບບບໍ່ໄປເຮັດວຽກຢູ່ປະເທດອື່ນເນາະ ໄປເກົາຫຼີບໍ ຫຼືວ່າໄປຫວຽດນາມ ຈີນ ອີ່ຫຍັງເນາະ. ມື້ນີ້ຟ້າຈະມາເວົ້າໃຫ້ທຸກຄົນຟັງວ່າເປັນແບບໃດເນາະ. ສາເຫດຫຼັກໆທີ່ຄົນລາວໄປເຮັດວຽກຢູ່ປະເທດໄທ ກໍຄືຄ່າແຮງທຸກຄົນ. ຫຼັກໆເລີຍແຫຼະ ກໍຄືຄ່າແຮງທາງຝັ່ງໄທເນາະ ຈະສູງກວ່າຝັ່ງລາວຫຼາຍເລີຍທຸກຄົນ ຫຼາຍເທົ່າເລີຍເນາະ. ຄືຝັ່ງລາວເຮົານະ ຄ່າແຮງເນາະ ຂັ້ນຕ່ຳກໍປະມານລ້ານປາຍ ລ້ານ 5 ລ້ານ 6 ອີ່ຫຍັງເນາະ, ຕີເປັນເງິນບາດກໍປະມານ 2000 ປາຍນີ້ແຫຼະ 2000 ປາຍບາດ 2000 ປາຍທຸກຄົນ. ມັນຈະຫ່າງກັນຄືຫຼາຍເລີຍ ເພາະວ່າຂັ້ນຕ່ຳໄທ ຂອງປະເທດໄທເນາະ ທີ່ຟ້າໄດ້ຂໍ້ມູນຈາກໂຊເຟີບໍ ໂຊເຟີລົດອີ່ຫຍັງເນາະ ທີ່ຟ້າຖາມມານະ ກໍຄືຂັ້ນຕ່ຳເພິ່ນນະທຸກຄົນ 8000 9000 ໄລ່ສະເລ່ຍກໍຄືມື້ລະ 300 ບາດ. ຖ້າວ່າ 300 ບາດທຸກຄົນ ບໍ່ໄດ້ນັບທາງ OT ອີກເດ້ ເພາະວ່າຝັ່ງໄທຈະມີ OT ເນາະທຸກຄົນ. ເວລາເຮັດວຽກຢູ່ພຸ້ນ ເຂົາຈະມີ OT ໃຫ້ ມີເງິນອັນນັ້ນອັນນີ້ໃຫ້ເນາະທຸກຄົນເນາະ ທີ່ຟ້າຖາມມາ. ແຕ່ອັນນີ້ຟ້າໄລ່ສະເລ່ຍຂັ້ນຕ່ຳວ່າ 8 9000 ກໍຄືເງິນທີ່ໄດ້ຮັບຕໍ່ເດືອນເນາະ. ຕົວນີ້ຄືຂັ້ນຕ່ຳ ແຕ່ບໍ່ຮູ້ວ່າບາງບ່ອນກໍຈະສູງກວ່ານີ້ອີກ ທີ່ຄົນລາວໄປເຮັດເນາະ. ແຕ່ວ່າທີ່ຟ້າໄດ້ຍິນມາກໍຈະປະມານຄ່າວໆສ່ຳນີ້. ເວລາທີ່ເຮົາມາທຽບນະທຸກຄົນ ຂັ້ນຕ່ຳທາງຝັ່ງລາວເຮົາກັບຝັ່ງໄທເນາະ ມັນຈະຫຼາຍທົບເລີຍ ຫຼາຍທົບເລີຍແຫຼະ. ແລະ ຄັນວ່າຄູນ 8 9000 ນະ ມັນຕົກເປັນເງິນຫຼາຍລ້ານເລີຍທຸກຄົນ 4 5 ລ້ານເລີຍແຫຼະ ທີ່ຟ້າລອງໄລ່ມາເນາະ. ມື້ໜຶ່ງນະທຸກຄົນ ເວລາທີ່ເຮົາທຳງານເນາະ ເຮັດວຽກອີ່ຫຍັງນະ ມັນຈະຄຸ້ມກັບຄ່າແຮງເຮົາເລີຍ ເຮັດວຽກຢູ່ໄທ ກໍຄືວັນໜຶ່ງບາງຄົນກໍຈະໄດ້ຢູ່ 300 ເນາະ ຫຼືວ່າບາງຄົນກໍຈະໄດ້ຢູ່ 200 ປາຍ ຫຼືວ່າ 400 ປາຍເນາະທຸກຄົນ. ເຂົາກໍເລີຍເລືອກທີ່ຈະໄປເຮັດວຽກຢູ່ໄທ ແລະ ອີກຢ່າງຈະເປັນການຂອງຢູ່ ຊື້ຢູ່ຊື້ກິນນະທຸກຄົນເນາະ. ຂອງຢູ່ຂອງກິນນະ ຢູ່ໄທນະທຸກຄົນ ມັນຈະເປັນແບບສິນຄ້າໄທສ່ວນຫຼາຍເລີຍທີ່ເອົານຳເຂົ້າມາລາວເນາະ. ສິນຄ້າມັນກໍຈະຖືກກວ່າຢູ່ປະເທດລາວ ເພາະວ່າເຮົາເອົາເຄື່ອງຢູ່ປະເທດໄທມາຂາຍຢູ່ປະເທດລາວ ລາຄາມັນຜ່ານພາສີອີ່ຫຍັງ ມັນກະຈະແພງຂຶ້ນກວ່າເນາະ. ແຕ່ວ່າຢູ່ໄທນີ້ເພິ່ນຈະຂາຍລາຄານັ້ນເລີຍ. ປະເດັນຂໍ້ທີສອງນະທຸກຄົນ ທີ່ຄົນລາວເລືອກໄປເຮັດວຽກຢູ່ໄທນະ ເວລາທີ່ເຮົາໄປເຮັດວຽກຢູ່ໄທເນາະ ເປັນພາສາປາກເວົ້າອີ່ຫຍັງນະທຸກຄົນ ຄົນລາວເຮົາຈະເຂົ້າໃຈໝົດເລີຍ ຄືຟ້າເວົ້າອັນທີ່ຄລິບຜ່ານໆມາເນາະ ຄົນລາວເຮົາຈະເຂົ້າໃຈພາສາໄທຫຼາຍກວ່າພາສາອື່ນວ່າຊີ້ຊະທຸກຄົນ. ເພາະວ່າເຮົາເສບຂ່າວ ຫຼືວ່າເບິ່ງໜັງ ຟັງເພງອີ່ຫຍັງເນາະ ບໍ່ວ່າຊິເປັນເດັກນ້ອຍ ຜູ້ເຖົ້າ ໄວກາງຄົນ ຄືຟັງເພງໄທ ເບິ່ງໜັງໄທ ອັນທີ່ແບບສ່ວນຫຼາຍເລີຍແຫຼະ ທີ່ເຂົາເບິ່ງກ່ຽວກັບໄທຫຼາຍກວ່າປະເທດອື່ນເລີຍທຸກຄົນ. ແລະ ເຂົາກະສາມາດເວົ້າໄດ້ຄືອັນຫຼານຟ້າເນາະ ຂະໜາດຫາກະຈັກປີ 4 5 ປີໜຶ່ງເນາະ ກະສາມາດເວົ້າພາສາໄທໄດ້ ເພາະວ່າເວລາທີ່ເຂົາຫຼິ້ນໂທລະສັບ ເບິ່ງກາຕູນ ເບິ່ງອີ່ຫຍັງຕ່າງໆ ຄືເຂົາຈະເບິ່ງກ່ຽວກັບເປັນທີ່ເປັນພາສາໄທໝົດເນາະ ເຂົາຈະເຂົ້າໃຈ ແລ້ວເຂົາກໍຈະມາເວົ້າກັບເຮົາວ່າແບບ ອັນເຮັດນັ້ນເຮັດນີ້ ແລ້ວເຂົາຈະລົມເປັນພາສາໄທ. ບາງເທື່ອນະ ເພິ່ນຫັ້ນນະ ມາຫຼິ້ນນຳຟ້າເນາະ ຄັນວ່າເພິ່ນເວົ້າຫັ້ນລະແມ່ນຕ້ອງເວົ້າໄທກັບເພິ່ນໃດ໋ ເວົ້າລາວເພິ່ນກໍແບບບໍ່ຢາກຕອບ ຕ້ອງເວົ້າພາສາໄທ ແລ້ວເພິ່ນຈຶ່ງເວົ້ານຳເດີທຸກຄົນ. ນ້ອງຟ້າ ອັນນ້ອງ ຫຼານຟ້າທີ່ ຜູ້ທີ່ມາຫາຕະຫຼອດ ຜູ້ນ້ອຍໆຫັ້ນນະທຸກຄົນ ເພິ່ນຈະມັກເວົ້າແບບພາສາໄທເລີຍ. ນີ້ກໍຄືແບບຄົນລາວເນາະ ຈະເວົ້າພາສາໄທ ບາງຄົນກໍຂຽນພາສາໄທໄດ້ເນາະທຸກຄົນ ກໍຄືບາງຄຳເຂົາຈະຂຽນໄດ້ ກໍຄືຟ້າກໍບໍ່ໄດ້ຮຽນ ມາແຕ່ໃສເນາະ, ກໍຄືຫັດເບິ່ງ ແລ້ວກໍເບິ່ງເພິ່ນຂຽນອີ່ຫຍັງ ແລ້ວເຮົາກໍມາດັດແປງເອົາທຸກຄົນ, ເພາະວ່າເຮົາກໍບໍ່ໄດ້ຮຽນມາແຕ່ໂຮງຮຽນເນາະ, ເພາະວ່າໂຮງຮຽນເພິ່ນກໍສອນແຕ່ພາສາລາວອີ່ຫຍັງນະ. ຟ້າກໍຫັດມາຈາກທາງໂຊຊຽວອີ່ຫຍັງຄືກັນ ທີ່ຟ້າແບບເລື່ອນໄປເຫັນບໍວ່າຜູ້ໃດທີ່ແບບໄປຮຽນຢູ່ປະເທດໄທ, ບາງຄົນໄປຮຽນຢູ່ປະເທດໄທເນາະ, ເພິ່ນຈະຂຽນໜັງສືແບບນັ້ນແບບນີ້ ແລ້ວກະຈະໄປເບິ່ງຄົນໄທທີ່ເພິ່ນຂຽນລົງເນາະ, ບໍ່ວ່າຈະເປັນທາງຢູທູບ ຫຼື ອີ່ຫຍັງຕ່າງໆ ສື່ຕ່າງໆ ທີ່ເຂົາຂຽນເປັນໄທເນາະ, ຟ້າກໍຈະໄປເບິ່ງເພິ່ນຂຽນວ່າຂຽນແນວໃດ ນັ້ນແນວນີ້. ນີ້ກໍເປັນຂໍ້ໜຶ່ງທີ່ເຮົາບໍ່ຕ້ອງແບບຫັດທີ່ຈະຟັງ ແລ້ວກະເວົ້າອອກໄປເນາະ, ເພາະວ່າຄົນລາວຈະເຂົ້າໃຈພາສາໄທເລີຍທຸກຄົນ ໂດຍອັດຕະໂນມັດ, ເພາະວ່າເຂົາເບິ່ງແຕ່ນ້ອຍຈົນໃຫຍ່, ບາງຄົນກໍເບິ່ງຈົນເຖົ້າເລີຍເນາະ. ອີກຕົວໜຶ່ງເນາະທຸກຄົນ ກໍຄືເວົ້າເລື່ອງວັດທະນະທຳ, ວັດທະນະທຳທາງລາວກັບໄທຈະຄ້າຍຄຽງ ແບບໃກ້ກັນເລີຍທຸກຄົນ, ຄ້າຍຄືກັນເລີຍ. ບໍ່ວ່າຈະເປັນບຸນສົງການບໍ ບຸນຫໍ່ເຂົ້າປະດັບດິນ ຫໍ່ເຂົ້າສາກເນາະ, ຄືມັນຈະເປັນແບບຄືກັນເລີຍ. ວັນສິນວັນເອີຍ ກໍຄືເຂົ້າວັດທຳບຸນເນາະ, ວັດທະນະທຳອີ່ຫຍັງຕ່າງໆ ຄືກັນ. ເວລາທີ່ຄົນລາວໄປເຮັດວຽກຢູ່ປະເທດໄທ ຄືບໍ່ຕ້ອງປັບໂຕອີ່ຫຍັງຫຼາຍເລີຍທຸກຄົນ, ເພາະວ່າມັນຄ້າຍຄືກັນເດ້. ຄົນລາວເຮົານະ ຄືໄປເຮັດບຸນອັນນັ້ນອັນນີ້ເນາະ, ມັນກໍຄືກັນ ເກືອບວ່າທຸກຢ່າງ, ແຕ່ວ່າບໍ່ຮູ້ວ່າພາກອື່ນເນາະ ພາກໃດເປັນແບບໃດ, ແຕ່ວ່າຮູ້ແຕ່ວ່າສ່ວນຫຼາຍພາກອີສານອີ່ຫຍັງບໍ ອີ່ຫຍັງ ເພິ່ນຈະວັດທະນະທຳຄ້າຍຄືກັບລາວເຮົາເລີຍທຸກຄົນ. ແລ້ວກະອີກປະເດັນໜຶ່ງທຸກຄົນ ທີ່ຄົນລາວໄປໄທເນາະ, ຄົນລາວບາງຄົນນະທຸກຄົນ ຈະມີບັນຫາທີ່ຟ້າເຄີຍໄດ້ຍິນມາວ່າ ບາງຄົນກະໄປເຮັດວຽກຢູ່ບ່ອນອື່ນກະມີເນາະ, ແຕ່ວ່າຈະເປັນສ່ວນໜ້ອຍ. ແຕ່ວ່າໄປໄທນີ້ຄືຫຼາຍ, ຟ້າຈະເຫັນເຂົາແບບມີບັນຫາເລື່ອງອາຫານການກິນນະທຸກຄົນ. ອາຫານການກິນນະ ບາງບ່ອນເນາະ ເຂົາກະ ອາຫານມັນອາດຈະບໍ່ຖືກປາກບໍ ຫຼືຈັ່ງໃດ, ແຕ່ວ່າຄົນລາວເຮົານະ ມັກກິນເຂົ້າໜຽວອີ່ຫຍັງເນາະ. ເວລາໄປພຸ້ນນະ ໄປໄທນະ ກະມີເຂົ້າໜຽວໃຫ້ກິນ, ເພາະວ່າພາກອີສານອີ່ຫຍັງເພິ່ນກະກິນເນາະ, ຄືໜອງຄາຍບໍ ແຖວບຶງການອີ່ຫຍັງຫັ້ນນະທຸກຄົນ ເຂົາຈະກິນເຂົ້າໜຽວ. ຢູ່ແຖວກຸງເທບອີ່ຫຍັງ ເຂົາກໍໜ້າຈະມີຂາຍຢູ່ແລ້ວຊີ້ນະ, ແລະ ຄົນລາວເຮົາສາມາດໄປຊື້ແລ້ວກໍມາເຮັດກິນໄດ້, ເພາະວ່າຄົນລາວເຮົານະມັກກິນຕຳໝາກຫຸ່ງບໍ ເປັນລາບ ເປັນເອາະເນາະ ອີ່ຫຍັງຕ່າງໆ. ອັນນີ້ກໍຄືທາງພາກອີສານຄືກິນຄືກັນເລີຍທຸກຄົນ, ເພາະວ່າຂອງແຊບເນາະ ກໍຄືກິນຄ້າຍຄືກັນ, ເຮົາກໍເລີຍບໍ່ຕ້ອງຍາກໃນການຕ້ອງໄປຊອກອາຫານການກິນເນາະ. ຄືຟ້າເຫັນອັນທີ່ເຂົາໄປເຮັດວຽກບາງຄົນທີ່ໄປກັບບໍລິສັດທີ່ເຂົາສົ່ງໄປເນາະ ໄປເກົາຫຼີອີ່ຫຍັງນະທຸກຄົນ, ກິນເຂົ້າກະບໍ່ແຊບ, ເຮັດວຽກມາເມື່ອຍໆ ຍັງກິນເຂົ້າ ອາຫານການກິນຍັງບໍ່ແຊບອີກ ກໍຄືໝົດແຮງເນາະທຸກຄົນ. ຄົນເຮົາກໍຄືກ່ອນຊິເຮັດວຽກໄດ້ກໍຕ້ອງອີ່ມທ້ອງກ່ອນ ສາມາດເຮັດໄດ້ເນາະ ອີ່ຫຍັງກໍຕາມ. ຄືແບບຫົວໜ້າຟ້ານີ້ຈະເນັ້ນເລື່ອງກິນເຂົ້າກິນນ້ຳຂະໜາດທຸກຄົນ, ຄືບ່ອນຟ້າຢູ່ເນາະ, ເພາະວ່າເຮົາຕ້ອງກິນເຂົ້າໃຫ້ອີ່ມ ແລ້ວເຮົາຈຶ່ງສາມາດເຮັດວຽກອອກມາດີໄດ້ທຸກຄົນ. ຄັນບໍ່ໄດ້ກິນເຂົ້າ ບາງຄົນກໍໂມໂຫເນາະ. ແຕ່ທີ່ຟ້າເຫັນອັນວ່າເຂົາໄປກິນເນາະ ບາງຄົນກໍກິນແບບອາຫານຄືຕ່າງປະເທດເຂົາຈະບໍ່ຄືເຮົາ ບໍ່ຄືລາວກັບໄທເຮົາເນາະ. ຕ່າງປະເທດຄືແບບເກົາຫຼີບໍ ຍີ່ປຸ່ນອີ່ຫຍັງນະ ເຂົາຈະກິນແບບຕ່າງກັນເດ້ທຸກຄົນ. ບາງຄົນກໍກິນແບບກິມຈອກກິມຈີ ອັນນັ້ນອັນນີ້ເນາະ ກໍຄືແລ້ວແຕ່ຄົນມັກ. ແຕ່ວ່າຄົນລາວເຮົາຄືມັກກິນລາບ ກິນສົ້ມຕຳ ກິນແກງແບບຊອຍຈຸອີ່ຫຍັງເນາະ ກໍຄືຈະກິນເປັນແບບນີ້ວ່າຊັ້ນຊະ. ຄັນໃຫ້ໄປຢູ່ພຸ້ນກໍຄືປັບໂຕໃນການກິນກໍຄືຍາກຢູ່, ແຕ່ວ່າຄັນໄປຢູ່ໄທນີ້ ການຢູ່ການກິນຄືສະບາຍເລີຍແຫຼະທຸກຄົນ. ຮ້ານອີ່ຫຍັງທີ່ເຂົາຂາຍເຄື່ອງຢູ່ເຊເວັ່ນ ຢູ່ນັ້ນອັນນີ້ເນາະ ກໍຄືຄົນລາວເຮົານະ ກິນອາຫານພວກແນວນັ້ນຢູ່ແລ້ວ, ບໍ່ວ່າຈະເປັນປາກະປ໋ອງ ເປັນເຄື່ອງໃຊ້ ເຄື່ອງຂອງຢູ່ຂອງກິນ ເປັນອີ່ຫຍັງນະ ກໍມັນຄືກັບປະເທດລາວເລີຍ, ເພາະປະເທດລາວນຳເຂົ້າຈາກໄທສ່ວນຫຼາຍ ເກືອບວ່າສ່ວນຫຼາຍເລີຍແຫຼະທຸກຄົນ ເຄື່ອງບໍລິໂພກເນາະ. ແລະ ອີກຢ່າງໜຶ່ງທຸກຄົນ ຄ່າແຮງທາງຝັ່ງໄທນະ ເພິ່ນຈະສູງຢູ່ແລ້ວແມ່ນບໍ່? ຕ່ວ່າຄ່າຄອງຊີບຢູ່ໄທນະ ກໍຄືຕ່ຳກວ່າຢູ່ລາວອີກເດ້ທຸກຄົນ. ຢູ່ລາວເຮົາເນາະ ຄ່າແຮງຕ່ຳຢູ່ ແລ້ວກະຄ່າຄອງຊີບພັດສູງ ເພາະວ່າຊ່ວງໜຶ່ງນະທຸກຄົນ ທີ່ຫຼັງປີກາຍນີ້ກັບປີຫັ້ນເນາະ ກໍຄືເງິນເຟີ້ທຸກຄົນ. ປະເທດລາວເຮົາກໍຄືເກີດເສດຖະກິດເງິນເຟີ້ເນາະ ຄ່າແຮງງານຄືຕ່ຳ ແຕ່ວ່າຄ່າຄອງຊີບສູງ. ຫຼາຍຄົນທີ່ຈະເລືອກໄປເຮັດວຽກຢູ່ປະເທດໄທກໍຍ້ອນສາເຫດນີ້ແຫຼະ. ຊ່ວງທີ່ປີກາຍນີ້ມາຫາປີນີ້ກໍຄືຄົນໄປເຮັດວຽກຢູ່ປະເທດໄທນະທຸກຄົນ ຫຼາຍເລີຍ ຫຼັ່ງໄຫຼກັນໄປເຮັດເນາະ. ເພາະວ່າປະເທດລາວເຮົາເງິນເຟີ້ແດ່ ຄ່າຄອງຊີບກໍສູງ ຂອງຢູ່ຂອງກິນກໍແພງ ຈາກທີ່ເຄີຍຊື້ 100,000 ເຂົ້າຕະຫຼາດໄດ້ບັກຫຼາຍໆຢ່າງ ກໍເປັນ 200,000 250,000 ຫຼື 300,000 ຈຶ່ງສາມາດຊື້ຂອງຢູ່ຂອງກິນມາເຮືອນໄດ້ນະທຸກຄົນ. ເສດຖະກິດມັນກະຄືວ່າແຫຼະ ຝືດເຄືອງແດ່ ຊ່ວງ 2 ປີ ປີກາຍນີ້ກັບປີນີ້ເນາະ. ສະນັ້ນຄືຫຼາຍຄົນກະຄືຫຼັ່ງໄຫຼໄປເຮັດວຽກຢູ່ປະເທດໄທ ກະຍ້ອນສາເຫດນີ້ແຫຼະທຸກຄົນ ເພາະວ່າມັນບໍ່ກຸ້ມຄອບກຸ້ມຄົວເນາະ. ສິ່ງທີ່ຟ້າເວົ້າໄປທັງໝົດທັງມວນຫັ້ນນະທຸກຄົນ ກະຄືຄົນລາວເຮົາເນາະ ບາງກຸ່ມເພິ່ນກະໄປເຮັດວຽກຢູ່ໄທ ກະໄດ້ເງິນ ກະຄືມັນກະດີແຫຼະ ເພາະວ່າບາງຄົນເນາະ ພາລະເຮົາມັນບໍ່ຄືກັນ. ແມ່ນຢູ່ວ່າເຮົາໄດ້ເງິນເດືອນສ່ຳນີ້ ແຕ່ວ່າເວລາທີ່ຄ່າແຮງ ຄືບາງຄົນເນາະ ເປັນກຳມະກອນບໍ ເປັນນັ້ນເປັນນີ້ ຄືເວລາເຂົາເຮັດໄປ ເຮັດຢູ່ປະເທດເຮົານະ ປະເທດຟ້ານະ ກໍຄືເຮັດໄປນະ ມັນຈະບາງບ່ອນຈະບໍ່ໄດ້ຄຸ້ມກັບຄ່າແຮງທີ່ເຮົາເສຍໄປທຸກຄົນ. ຄືຄ່າແຮງເຮົາມັນຕ່ຳຢູ່ແລ້ວ ເພາະວ່າຂັ້ນຕ່ຳກະຈັກລ້ານ ລ້ານປາຍໜຶ່ງເນາະ ກະ 2,000 2,000 ປາຍວ່າຊີ້ຊະທຸກຄົນ. ແລ້ວໄປເຮັດຢູ່ໄທຂັ້ນຕ່ຳເພິ່ນ 8,000 9,000 8,000 9,000 ມາໄລ່ເປັນເງິນກີບລາວກະ 4-5 ລ້ານພຸ້ນເດ້ທຸກຄົນ. 4-5 ລ້ານໄດ້ 8-9,000 ນະທຸກຄົນ ກໍຄືມັນກາຍຫຼາຍທົບເລີຍເນາະ. ແລະ ບາດນີ້ນະ ທີ່ເຂົາໄປເຮັດເນາະ ເຮັດມານະ ເຂົາກໍສົ່ງເງິນມາໃຫ້ທາງບ້ານ ເພື່ອຊີວິດເຂົາຈະດີຂຶ້ນທຸກຄົນ ທີ່ໄປເນາະ. ສາເຫດຫຼັກໆກໍຈະປະມານນັ້ນເລີຍ. ແຕ່ຟ້າເຫັນບາງຄົນໄປກໍຄືໄປໄທເນາະ ເຂົາກໍບໍ່ຢາກກັບມາ ເຂົາເຄີຍໃຊ້ຊີວິດແບບແນວນັ້ນແລ້ວເນາະ ເງິນກໍດີ ແລ້ວກໍຄ່າຄອງຊີບອີ່ຫຍັງຕ່າງໆເນາະທຸກຄົນເນາະ. ເປັນສາເຫດຫຼັກໆເລີຍແຫຼະ ທີ່ຄົນລາວໄປເຮັດວຽກຢູ່ປະເທດໄທເນາະ. ຄືຟ້າເວົ້າມາທຸກຄົນ ມັນພາລະເຮົາແຕ່ລະຄົນ ແຕ່ລະຄອບຄົວມັນແຕກຕ່າງກັນ. ຖ້າວ່າເຮົາບໍ່ດີ້ນລົນເນາະ ເຮົາບໍ່ໄປຊອກ ບໍ່ໄປຫາ ກະຄືຄອບຄົວເຮົາກະຄືມັນກະບໍ່ລອດນະ. ແບບຍັງມີລູກມີເຕົ້າ ມີພໍ່ມີແມ່ເນາະ ບາງຄົນໄປເຮັດວຽກຢູ່ພຸ້ນ ເຂົາກະສົ່ງເງິນມາໃຫ້ພໍ່ໃຫ້ແມ່ ເພື່ອມາເຮັດເຮືອນເຮັດຊານເນາະ ຊື້ງົວຊື້ຄວາຍໄວ້ ມັນຈະເປັນແບບປະມານນີ້ເລີຍທຸກຄົນ. ແຕ່ສຳລັບຟ້າກະຄື ຟ້າເຮັດວຽກຢູ່ອັນນີ້ ແຕ່ມັນກະໂອເຄຢູ່ ເພາະວ່າຟ້າກະໄດ້ເງິນເປັນເງິນບາດຄືກັນເນາະ ຟ້າຈະໄດ້ເງິນເດືອນເປັນເງິນບາດຄືກັນ ກະເລີຍວ່າມັນກະໂອເຄ ກະພໍໄປໄດ້ຢູ່. ສຸດທ້າຍແລ້ວນະທຸກຄົນ ແຕ່ລະຄົນທີ່ໄປເຮັດວຽກຢູ່ປະເທດໄທເນາະ ຫຼືວ່າເຮັດວຽກຢູ່ປະເທດໃດໆກໍຕາມ ຫຼັກໆນະ ກໍເພື່ອຄົນທາງຫຼັງ. ແມ່ນ ນີ້ຄືສ່ວນຫຼາຍຄືເພື່ອຄົນທາງຫຼັງ ເປັນຍາດພີ່ນ້ອງບໍ ຫຼືວ່າເປັນພໍ່ ເປັນແມ່ ເປັນເມຍ ເປັນລູກເນາະ ກໍຄືບາງຄົນກໍຖິ້ມເພື່ອຈະໄປຫາເງິນມາສົ່ງມາ ເຖິງວ່າຕົວເອງຈະທຸກກະຢ່ານະ ແຕ່ວ່າຄົນທາງຫຼັງຕ້ອງສະບາຍ. ມັນເປັນປະມານນີ້ເລີຍ. ມື້ນີ້ຟ້າກະຈະຈົບຄລິບພຽງເທົ່ານີ້ລະທຸກຄົນ. ໄວ້ມື້ໜ້າຟ້າຈະມາເວົ້າກ່ຽວກັບ ອີ່ຫຍັງເນາະ ຫຼືວ່າກ່ຽວກັບອັນໃດ ກະຝາກພີ່ໆ FC ທຸກຄົນຕິດຕາມຟ້າແດ່ເນາະ ແລ້ວກະຂອບໃຈພີ່ໆ FC ທຸກຄົນທີ່ເບິ່ງຄລິບຟ້າແຕ່ຕົ້ນຈົນຈົບເນາະ. ມື້ນີ້ຟ້າລາໄປກ່ອນເດີທຸກຄົນ. ບາຍບາຍ.